ບັດວຽກງານພັກ ວຽກງານການເມືອງ. ຄະນະພັກກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມເປີດກວ້າງອົງຄະນະພັກກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ປະຈຳໄຕມາດ 2 ແລະ ວາງທິດທາງແຜນການປະຈຳໄຕມາດ 3 ໃນປີ 2015 ຂຶ້ນ ໃນຕອນເຊົ້າຂອງວັນທີ 5 ສິງຫາ ປີ 2015 ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ອາລູ ວາລິຊື່ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ, ມີຄະນະພັກກົມໃຫຍ່, ເລຂາໜ່ວຍພັກ, ຮອງເລຂາໜ່ວຍພັກ, ຄະນະພັກກົມກອງ ອ້ອມຂ້າງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພັນເອກ ດວງປີດາ ມະນີວົງ ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວຊີ້ນຳນຳພາວຽກງານຂອງອົງຄະນະພັກໃນໄລຍະ 3 ປີທີ່ຜ່ານມາ. ຄະນະພັກກົມໃຫຍ່ໄດ້ເອົາໃຈໃສ່ຊີ້ນຳນຳພາສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ສະມາຊິກພັກຄະນະບັນຊາແຕ່ລະຂັ້ນຢ່າງເປັນປົກກະຕິຕໍ່ເນື່ອງ, ໂດຍຖືເອົາທິດທາງແຜນການວຽກງານວິຊາສະເພາະຂອງກົມໃຫຍ່, ຂໍ້ກຳນົດກົດລະບຽບຂອງກຳລັງປ້ອງກັນຄວາມສະຫງົບ ແລະ ເອກະສານຕ່າງໆ ເປັນຕົ້ນ, ໄດ້ເອົາໃຈໃສ່ໂຄສະນາຂ່າວສານທາງວິທະຍຸໂທລະພາບປ້ອງກັນຄວາມສະຫງົບ ໃນການປັບປຸງລາຍການອອກອາກາດຮັບໃຊ້ສັງຄົມໃຫ້ຫຼາຍຂຶ້ນ, ຈັດພິມວາລະສານໜັງສືພິມປ້ອງກັນຄວາມສະຫງົບ ເພື່ອໃຫ້ສັງຄົມກໍຄືປະຊາຊົນລາວບັນດາເຜົ່າໄດ້ຮັບຮູ້ເຂົ້າໃຈ ແລະ ສົນໃຈຂ່າວສານປ້ອງກັນຄວາມສະຫງົບໃຫ້ນັບມື້ນັບຫຼາຍຂຶ້ນ. ກອງສິລະປາກອນປ້ອງກັນຄວາມສະຫງົບກໍໄດ້ເຄື່ອນໄຫວສະແດງຮັບໃຊ້ງານສຳຄັນຕ່າງໆຂອງພັກຂອງຊາດ ແລະ ຂອງກຳລັງປ້ອງກັນຄວາມສະຫງົບໄດ້ 21 ຄັ້ງ. ເອົາໃຈໃສ່ຊີ້ນຳນຳພາປັບປຸງບູລະນະກົງຈັກການຈັດຕັ້ງພັກໃຫ້ຖືກຕ້ອງຕາມລະບຽບຫຼັກການຂອງພັກ, ໃຫ້ສອດຄ່ອງກັບສະພາບເງື່ອນໄຂຕົວຈິງຂອງແຕ່ລະໄລຍະ, ເຮັດໃຫ້ລະບົບກົງຈັກການຈັດຕັ້ງມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ. ຈັດຕັ້ງເປີດບັ້ນດຳເນີນຊີວິດການເມືອງ, ຄັດເລືອກກົມກອງເຂັ້ມແຂງໜ່ວຍພັກຮູ້ນຳພາດ້ານ, ຕິດພັນກັບການຄັດເລືອກຜົນງານຍ້ອງຍໍ ເພື່ອຄຳນັບຮັບຕ້ອນສາມວັນປະຫວັດສາດຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 40 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 55 ປີ. ນອກນັ້ນ, ຄະນະພັກກໍໄດ້ຕັ້ງໜ້າຊີ້ນຳວຽກງານກໍ່ສ້າງພັກ ແລະ ຂະຫຍາຍພັກທາງດ້ານການຈັດຕັ້ງໃຫ້ປອດໃສໜັກແໜ້ນເຂັ້ມແຂງ, ໂດຍຜ່ານຂະບວນການວຽກງານຕົວຈິງ ແລະ ອີງຕາມມາດຖານເງື່ອນໄຂຂະຫຍາຍພັກໃຫ້ຖືກຕ້ອງຕາມຫ້າຫຼັກການ ແລະ ສາມທິດຊີ້ນຳ ທີ່ໄດ້ກຳນົດໄວ້ໃນກົດລະບຽບຂອງພັກວາງອອກ. 3 ເດືອນຜ່ານມາ, ສາມາດຂະຫຍາຍມະຫາຊົນເຂົ້າພັກໄດ້ 162 ສະຫາຍ, ຍິງ 31 ສະຫາຍ, ເຂົ້າສະມາຊິກພັກສຳຮອງໄດ້ 86 ສະຫາຍ, ຍິງ 18 ສະຫາຍ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສົມບູນໄດ້ 76 ສະຫາຍ, ຍິງ 13 ສະຫາຍ. ສະມາຊິກພັກ ແລະ ພະນັກງານນັກຮົບໄດ້ຮັບການຍ້ອງຍໍປະເພດຕ່າງໆ ເຊັ່ນ ໄດ້ຮັບຫຼຽນກາລະນຶກຈຳນວນ 390 ໜ່ວຍ, ໄດ້ຮັບໃບຍ້ອງຍໍຈຳນວນ 169 ໃບ, ຜະລິດປ້າຍຊື່ພະນັກງານໄດ້ 453 ຄູ່ ແລະ ອອກບັດເຂົ້າກະຊວງປ້ອງກັນຄວາມສະຫງົບໄດ້ 85 ບັດ ແລະ ອື່ນໆ. ຈາກນັ້ນ, ບັນດາສະຫາຍຜູ້ເຂົ້າຮ່ວມໃນກອງປະຊຸມ ຍັງໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນເຂົ້າໃສ່ບົດສະຫຼຸບປະຈຳໄຕມາດ 2 ແລະ ທິດທາງແຜນການປະຈຳໄຕມາດ 3 ຢ່າງກົງໄປກົງມາ, ມີວິທະຍາສາດ, ເພື່ອໃຫ້ເນື້ອໃນຄົບຖ້ວນສົມບູນ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດກວ່າເກົ່າ. ໃນ 3 ເດືອນຜ່ານມາ.